າຍຫຼັງທີ່ຄະນະຊາວໜຸ່ມຄອມມູນິດໂຮຈິມິນ ນະຄອນດານັງ ສາທາລະນະລັດສັງຄົມນິຍົມຫວຽດນາມ ເຊິ່ງນຳໂດຍທ່ານ ຫງວຽນ ວາຢວນ ຫົວໜ້າຂະແໜງໂຄສະນາສຶກສາຊາວໜຸ່ມຄອມມູນິດໂຮຈິມິນ ນະຄອນດານັງ ພ້ອມທີມງານ ໄດ້ເດີນທາງມາເຖິງດ່ານສາກົນດາໄດ ແຂວງສາລະວັນ ໃນຕອນບ່າຍຂອງວັນທີ 29 ກໍລະກົດ ໂດຍການອອກຕ້ອນຮັບຂອງທ່ານ ຈັນສີລອນ ສີສົມບູນ ເລຂາຄະນະບໍລິຫານງານຊາວໜຸ່ມແຂວງສາລະວັນ ພ້ອມຄະນະ. ຈາກນັ້ນ ວັນທີ 30 ກໍລະກົດ ກໍໄດ້ສືບຕໍ່ເຄື່ອນໄຫວສ້າງກິດຈະກຳທີ່ບ້ານໝາກນາວໃຫຍ່ ເມືອງສາລະວັນ ໂດຍມີຕາງໜ້າຄະນະປະຈຳພັກເມືອງ, ຕາງໜ້າໂຮງໝໍແຂວງ, ຫ້ອງການທີ່ກ່ຽວຂ້ອງອ້ອມຂ້າງເມືອງ ແລະ ພໍ່ແມ່ປະຊາຊົນ 11 ບ້ານເຂົ້າຮ່ວມຢ່າງຫຼວງຫຼາຍ. ທ່ານ ຈັນສີລອນ ສີສົມບູນ ໃຫ້ຮູ້ວ່າ ການເຄື່ອນໄຫວສ້າງກິດຈະກຳຂອງຄະນະຊາວໜຸ່ມຄອມມູນິດໂຮຈິມິນ ນະຄອນດານັງ ສາທາລະນະລັດສັງຄົມນິຍົມຫວຽດນາມ ແມ່ນເປັນການເສີມຂະຫຍາຍບົດບັນທຶກຊ່ວຍຈຳລະຫວ່າງຊາວໜຸ່ມສອງແຂວງ ສາລະວັນ ແລະ ນະຄອນດານັງ ທີ່ຮ່ວມກັນລົງນາມໃນໄລຍະຜ່ານມາແຕ່ປີ 2015 ຫາ 2020 ເປັນການເສີມຂະຫຍາຍສາຍພົວພັນມິດຕະພາບຄວາມສາມັກຄີແບບພິເສດ ລາວ-ຫວຽດນາມ, ທັງເປັນການປະກອບສ່ວນ ເພື່ອແນໃສ່ບັນລຸລະດັບຄາດໝາຍດ້ານວຽກງານສາທາລະນະສຸກ, ແນໃສ່ເຮັດໃຫ້ພໍ່ແມ່ປະຊາຊົນມີສຸຂະພາບແຂງແຮງ. ສຳລັບກິດຈະກຳທີ່ຈັດຢູ່ບ້ານໝາກນາວໃຫຍ່ຄັ້ງນີ້ ແມ່ນສຸມໃສ່ການກວດສຸຂະພາບທົ່ວໄປ, ພ້ອມຢາຍຢາໂດຍບໍ່ເສຍຄ່າໃຫ້ກັບພໍ່ແມ່ປະຊາຊົນ. ພ້ອມນັ້ນຍັງໄດ້ມອບເຄື່ອງອຸປະໂພກບໍລິໂພກໃຫ້ກັບຄອບຄົວທີ່ທຸກຍາກໃນຈຳນວນ 11 ບ້ານ, ໂດຍສະເພາະແມ່ນບ້ານໝາກນາວ ມີຈຳນວນ 20 ຄອບຄົວ ແລະ ອີກຈຳນວນ 10 ບ້ານແມ່ນໄດ້ຮັບເຄື່ອງຊ່ວຍເຫຼືອບ້ານລະ 18 ຄອບຄົວ. ພ້ອມນັ້ນຍັງໄດ້ມອບລໍ້ຍູ້ສຳລັບຄົນພິການຍ່າງບໍ່ໄດ້ຈຳນວນຫ້າຄັນນຳອີກ. ເປັນການເສີມຂະຫຍາຍບົດບັນທຶກຊ່ວຍຈຳທີ່ສອງແຂວງຂອງພວກເຮົາໄດ້ຮ່ວມກັນລົງນາມໃນໄລຍະ 2015 ຫາ 2020 ເປັນການປະກອບສ່ວນສຳຄັນໃນການບັນລຸກ່ຽວກັບຄາດໝາຍດ້ານວຽກງານສາທາລະນະສຸກ, ໂດຍສະເພາະແມ່ນເຮັດໃຫ້ປະຊາຊົນ ຄືໃນຊາວໜຸ່ມເຍົາວະຊົນໃນຂອບເຂດທົ່ວແຂວງຂອງພວກເຮົາມີສຸຂະພາບແຂງແຮງ. ໂອກາດດຽວກັນນີ້, ປະຊາຊົນຜູ້ເຂົ້າຮ່ວມກວດສຸຂະພາບໄດ້ສະແດງຄວາມຂອບໃຈຕໍ່ພັກລັດຂັ້ນເທິງທຸກຂັ້ນ, ເວົ້າລວມເວົ້າສະເພາະກໍຄືຄະນະບໍລິຫານງານຊາວໜຸ່ມແຂວງສາລະວັນ ທີ່ໄດ້ຍາດແຍ່ງເອົາການຊ່ວຍເຫຼືອມາສູ່ປະຊາຊົນທີ່ທຸກຍາກຂາດເຂີນ ຢູ່ເຂດຫ່າງໄກຈາກຕົວເມືອງ ໃຫ້ໄດ້ຮັບການປິ່ນປົວຢູ່ກັບທີ່ ແລະ ບໍ່ໄດ້ເສຍຄ່າໃຊ້ຈ່າຍ. ມີອາສາສະໝັກຂອງຫວຽດນາມມາກວດກາສຸຂະພາບ ບໍ່ໄດ້ເສຍຄ່າ, ຂ້າພະເຈົ້າກໍດີໃຈນຳເອົາປະຊາຊົນເປົ້າໝາຍ ແລະ ທົ່ວໄປມາບໍລິການຮັບການຈ່າຍຢາ. ມື້ນີ້ພວກຂ້າພະເຈົ້າມີຄວາມພູມໃຈທີ່ສຸດໃນອາສາສະໝັກຫວຽດນາມ ທີ່ມາຊ່ວຍເຫຼືອໃຫ້ປະຊາຊົນບ້ານເຮົານີ້ມີສຸຂະພາບເຂັ້ມແຂງເນາະ. ສຳລັບວັນທີ 31 ກໍລະກົດ, ທີມງານຊາວໜຸ່ມຄອມມູນິດໂຮຈິມິນ ນະຄອນດານັງ ສາທາລະນະລັດສັງຄົມນິຍົມຫວຽດນາມ ແມ່ນໄດ້ສືບຕໍ່ເດີນທາງໄປນະຄອນຫຼວງວຽງຈັນ